ພັກນຳພາສ້າງຕັ້ງ, ອົບຮົມບົ່ມສອນ ແລະ ນຳພາໂດຍກົງຮອບດ້ານຕໍ່ກອງທັບປະຊາຊົນລາວ. ພາຍຫຼັງໄຊຊະນະໃນລະດູໃບໄມ້ຫຼົ່ນປີ 1947 ຂອງກອງທັບປະຊາຊົນຫວຽດນາມ ອັນໄດ້ເຮັດໃຫ້ສະພາບການຢູ່ໃນຂອບເຂດພາກຕາເວັນອອກສຽງເໜືອຂອງຫວຽດນາມ ທີ່ຕິດຈອດກັບຊາຍແດນລາວ ໄດ້ຮັບການປັບປຸງດີຂຶ້ນ. ໂດຍປະຕິບັດຕາມທິດຊີ້ນຳຂອງກອງບັນຊາການກອງທັບປະຊາຊົນຫວຽດນາມ ນັບແຕ່ປີ 1947 ເປັນຕົ້ນມາ, ສະຫະເຂດ 10 ຂອງຫວຽດນາມ ໄດ້ຜັນຂະຫຍາຍວຽກງານກໍ່ສ້າງພື້ນຖານທີ່ໝັ້ນປະຕິວັດຂຶ້ນຢູ່ທາງພາກຕາເວັນຕົກສຽງເໜືອຂອງຫວຽດນາມຢ່າງແຂງແຮງ. ເພື່ອຮັບປະກັນໃຫ້ແກ່ວຽກງານເຄື່ອນໄຫວກໍ່ສ້າງພື້ນຖານທີ່ໝັ້ນປະຕິວັດ, ສະຫະ 10 ຂອງຫວຽດນາມໄດ້ຈັດຕັ້ງໜ່ວຍຕະລຸມບອນຂຶ້ນປະກອບດ້ວຍສາມໜ່ວຍ ຄື ໜ່ວຍທີ 1 ແມ່ນໜ່ວຍຕະລຸມບອນເດັດດ່ຽວ ແລະ ອາດຫານ, ໜ່ວຍທີ 2 ແມ່ນໜ່ວຍຕັດສິນໃຈຍາດເອົາໄຊຊະນະ, ໜ່ວຍທີ 3 ແມ່ນໜ່ວຍບຸກທະລຸແທງເລິກເຂົ້າເຂດແນວຫຼັງສັດຕູຢູ່ແຂວງອຽນບາຍ, ລາວກາຍ ແລະ ເຊິນລາ ເພື່ອກໍ່ສ້າງພື້ນຖານຕໍ່ຕ້ານ. ຫຼັງຈາກນັ້ນກໍເປີດກວ້າງຂະບວນການຕໍ່ສູ້ຕ້ານຂຶ້ນໄປທາງທິດລາຍເຈົ້າ ແລະ ດຽນບຽນຟູ, ເຊິ່ງແມ່ນເຂດທີ່ຕິດກັບຊາຍແດນລາວ-ຫວຽດນາມ. ໂດຍປະຕິບັດຕາມຄຳສັ່ງຊີ້ນຳຂອງພັກຄອມມູນິດອິນໂດຈີນ, ເລີ່ມແຕ່ຕົ້ນປີ 1948 ທະຫານເຂດ 10 ຂອງກອງທັບປະຊາຊົນຫວຽດນາມ ໄດ້ມໍລະສຸມເຂົ້າໃນການຊ່ວຍເຫຼືອຂອງໂຄສະນາປະກອບອາວຸດປະຕິວັດຂອງລາວ ຢູ່ບໍລິເວນທິດຕາເວັນອອກສຽງເໜືອ, ແນໃສ່ຊ່ວຍເຫຼືອການປະຕິວັດລາວ ກໍ່ສ້າງບໍລິເວນເຂດຕາເວັນອອກສຽງເໜືອຂອງລາວ ໃຫ້ກາຍເປັນທີ່ໝັ້ນຂອງການປະຕິວັດລາວ ທີ່ໝັ້ນແກ່ນ. ພິເສດແມ່ນສ້າງເຂດຕ່າງໆຢູ່ແຂວງຫົວພັນ ໃຫ້ກາຍເປັນທີ່ໝັ້ນສູນກາງຂອງການປະຕິວັດລາວ. ໃນວັນທີ 16 ເດືອນ 5 ປີ 1948 ສູນກາງພັກຄອມມູນິດອິນໂດຈີນ ໄດ້ຕົກລົງເພີ່ມທະວີກຳລັງໃຫ້ແກ່ສະໜາມຮົບພາກເໜືອຂອງລາວ ໂດຍການຈັດຕັ້ງຄະນະຕະລຸມບອນລາວເໜືອ ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາ. ໜ້າທີ່ຕົ້ນຕໍຂອງຄະນະຕະລຸມບອນລາວເໜືອ ແມ່ນປຸກລະດົມຂົນຂວາຍໂຄສະນາ, ສ້າງ ແລະ ຂະຫຍາຍກຳລັງປະກອບອາວຸດຢູ່ເຂດພາກເໜືອຂອງລາວ ໂດຍຜ່ານເສັ້ນທາງລຽບນ້ຳມ້າ, ຜ່ານດຽນບຽນຟູ ຂຶ້ນໄປສູ່ເຂດແຂວງຜົ້ງສາລີ ແລະ ມາໃນວັນທີ 20 ເດືອນ 5 1948 ຄະນະຕະລຸມບອນລາວເໜືອ ໄດ້ເລີ່ມຕົ້ນອອກເດີນທາງແຕ່ຕາແສງຮາເຫຼືອງ ແຂວງຟູເທາະຂອງຫວຽດນາມ ຂຶ້ນໄປທາງທິດເຊິນລາ ແລ້ວຍຶດຈັ້ງຢູ່ເຂດມົກເຈົ້າ, ອຽນເຈົ້າ ທີ່ເປັນຊາຍແດນຕິດຈອດກັບຊາຍແດນລາວ-ຫວຽດນາມ. ຫຼັງຈາກນັ້ນໄດ້ເຄື່ອນກຳລັງໄປຕາມຝັ່ງຂວາຂອງແມ່ນ້ຳມ້າ ແລ້ວເຂົ້າໄປຫາເຂດປ່າຫ້າງ ຊຽງຄໍ້ ເພື່ອສົມທົບພົວພັນກັບປະຊາຊົນ ກໍ່ສ້າງພື້ນຖານການປະຕິວັດຢູ່ບັນດາບ້ານຊົນເຜົ່າ. ກຳລັງພວກເຮົາໄດ້ເຂົ້າເລິກເຖິງບັນດາບ້ານເຜົ່າມົ້ງ ເຂດຕາແສງພຽງສາ. ຈາກຕາແສງພຽງສາ, ຄະນະຕະລຸມບອນລາວເໜືອໄດ້ຂະຫຍາຍເຂດທີ່ໝັ້ນໄປເຖິງຕາແສງປ່າຫ້າງ ມອງນ້ຳ. ມາຮອດເດືອນ 10 ປີ 1948 ຄະນະຕະລຸມບອນພາກເໜືອກໍສາມາດກໍ່ສ້າງພື້ນຖານການປະຕິວັດໄດ້ເຖິງ 44 ບ້ານ, ລວມ 333 ຄອບຄົວ, ມີພົນລະເມືອງ 1,500 ກວ່າຄົນ. ເຊິ່ງເຂດນີ້ໄດ້ກາຍເປັນເຂດທີ່ໝັ້ນຕໍ່ຕ້ານແຫ່ງທຳອິດຂອງເມືອງຊຽງຄໍ້ ແຂວງຫົວພັນ. ບົນພື້ນຖານການຂະຫຍາຍຕົວຂອງມະຫາຊົນ ແລະ ກຳລັງທະຫານລາດກອງຫຼອນໄດ້ຂະຫຍາຍຕົວຢ່າງແຂງແຮງ, ກອງປະຊຸມພະນັກງານໄດ້ເປີດຂຶ້ນຢູ່ທີ່ໝັ້ນລາວຮຸ່ງ ໂດຍແມ່ນປະທານໄກສອນ ພົມວິຫານ ເປັນປະທານ ແລະ ກອງປະຊຸມໄດ້ຕົກລົງສ້າງຕັ້ງກອງທະຫານລາວອິດສະຫຼະຂຶ້ນ ໂດຍໃສ່ຊື່ວ່າກອງລາຊະວົງ. ກອງລາຊະວົງໃນເບື້ອງຕົ້ນມີຈຳນວນ 25 ສະຫາຍ, ເຊິ່ງໄດ້ເລືອກເຟ້ນເອົາມາຈາກກອງທະຫານລາດກອງຫຼອນຊາວໜຸ່ມ ທີ່ໄດ້ຜ່ານການທົດສອບໃນຂະບວນການຕໍ່ຕ້ານຢູ່ທ້ອງຖິ່ນ ແລະ ມີນັກຮົບຈຳນວນໜຶ່ງທີ່ຂຶ້ນມາຈາກພາກກາງ ແລະ ພາກໃຕ້ຂອງລາວ. ກອງຮ້ອຍລາຊະວົງໄດ້ຈັດຕັ້ງເປັນສາມໝູ່, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາໂດຍກົງ, ທ່ານ ເພັດສະວົງ ເປັນຫົວໜ້າການທະຫານ, ທ່ານ ສີສະຫວັດ ແກ້ວບຸນພັນ ຮັບຜິດຊອບການເມືອງ ແລະ ທ່ານ ຄຳມູນ ເປັນຮອງເສນາທິການ. ພ ພາຍຫຼັງກອງລາຊະວົງໄດ້ຮັບການສ້າງຕັ້ງຂຶ້ນ ໂດຍໄດ້ຮັບການຊ່ວຍເຫຼືອຈາກພະນັກງານຫວຽດນາມ, ເລີ່ມແຕ່ເດືອນ 7 ຮອດທ້າຍເດືອນ 9 ປີ 1948 ກອງລາຊະວົງໄດ້ດຳເນີນການຝຶກແອບວິຊາທະຫານ ແລະ ການເມືອງ. ບັນດາພະນັກງານນັກຮົບໃນກົມກອງໄດ້ຮ່ຳຮຽນກ່ຽວກັບຄວາມຮູ້ພື້ນຖານດ້ານເຕັກນິກ, ຍຸດທະວິທີຂອງທະຫານ, ຮັບຮູ້ຫຼ່ຽມລາຍກົນອຸບາຍຂອງພວກລ່າເມືອງຂຶ້ນຝຣັ່ງ, ແນວທາງນະໂຍບາຍຕໍ່ຕ້ານຂອງພັກ, ມູນເຊື້ອຕໍ່ສູ້ຕ້ານການຮຸກຮານຈາກສັດຕູພາຍນອກຂອງປະຊາຊົນລາວບັນດາເຜົ່າ. ພາຍຫຼັງຝຶກແອບຮ່ຳຮຽນເປັນທີ່ຮຽບຮ້ອຍແລ້ວ, ມາເຖິງວັນທີ 20 ເດືອນມັງກອນ 1949 ກອງປະຊຸມສາມັກຄີປອງດອງຊາດໄດ້ໄຂຂຶ້ນຢູ່ເຂດທີ່ໝັ້ນ ບ້ານກໍບານ ຫຼື ບ້ານລຸງລັບ, ໝາຍຄວາມວ່າສະຖານທີ່ຫຼົບໄພທີ່ປິດລັບ, ເມືອງຊຽງຄໍ້ ແຂວງຫົວພັນ. ປະທານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະຂຶ້ນຢ່າງເປັນທາງການ ແລະ ສະຫງ່າຜ່າເຜີຍຕໍ່ໜ້າອ້າຍນ້ອງທັງໝົດຂອງກອງລາຊະວົງ ໂດຍການເຂົ້າຮ່ວມເປັນສັກຂີພະຍານຂອງບັນດາພະນັກງານພື້ນຖານ, ເຈົ້າກົກເຈົ້າເຫຼົ່າ, ຜູ້ຮັກຊາດ ແລະ ບັນດາຕົວແທນຈາກ 17 ບ້ານທີ່ຂຶ້ນກັບເຂດທີ່ໝັ້ນຊຽງຄໍ້. ການກຳເນີດເກີດຂຶ້ນຂອງກອງທັບລາວອິດສະຫຼະ ເຊິ່ງແມ່ນຕົ້ນກຳເນີດຂອງກອງທັບປະຊາຊົນລາວໃນປັດຈຸບັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ສ້າງຕັ້ງ ແລະ ເປັນຜູ້ບັນຊາການໂດຍກົງໃນຊຸມປີເບື້ອງຕົ້ນຂອງພາລະກິດກູ້ຊາດຕ້ານຈັກກະພັດຜູ້ຮຸກຮານ ແລະ ລູກມື ແມ່ນເຫດການທີ່ສຳຄັນທາງປະຫວັດສາດຂອງຊາດ ແລະ ພາລະກິດປະຕິວັດຂອງປະຊາຊົນລາວ. ເປັນຂີດໝາຍແຫ່ງບາດກ້າວຂະຫຍາຍຕົວໃໝ່ ແບບກ້າວກະໂດດແຫ່ງພາລະກິດຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າ, ເປັນບ່ອນອີງທີ່ສຳຄັນ ແລະ ໄດ້ເປັນການປຸກລະດົມກຳລັງແຮງຕໍ່ສູ້ຂອງປະຊາຊົນເຮົາໃນແຕ່ລະໄລຍະ ກ້າວຂຶ້ນຍາດເອົາໄຊຊະນະ ໂດຍການປົດປ່ອຍປະເທດຊາດຢ່າງສົມບູນ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ເດືອນທັນວາ ປີ 1975. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດທີ່ມີຫົວຂໍ້ວ່າ ພັກນຳພາສ້າງຕັ້ງ, ອົບຮົມບົ່ມສອນ ແລະ ນຳພາໂດຍກົງຮອບດ້ານຕໍ່ກອງທັບປະຊາຊົນລາວ.